ບາຍດີ ສະຫວັດດີຄັບຜົມ. Hello everyone. ກະໃນທີ່ສຸດນະພີ່ນ້ອງເນາະ ຂ້າພະເຈົ້າກະມາເຖິງວັດລາວເທບນິມິດ ທີ່ຊັກກິນໍ ຟອດເວີດ ເທັກຊັສ. ກະເປັນມື້ເລີ່ມຕົ້ນຂອງປີໃໝ່ລາວຢູ່ນີ້ເນາະ ກະເພາະວ່າບຸນປີໃໝ່ລາວຢູ່ຊັກກິນໍນີ້ ກະເປັນບຸນປີໃໝ່ລາວທີ່ມີຊື່ສຽງໄປທົ່ວສະຫະລັດອາເມລິກາ ແລ້ວກະໄປທົ່ວປະເທດລາວ. ກະຂ້າພະເຈົ້າກະຂັບລົດມານີ້ 4 ຊົ່ວໂມງ ກະມາເຖິງ ແລ້ວກະມາເຮັດຄລິບໃຫ້ພີ່ນ້ອງເຮົາເບິ່ງເລີຍເນາະ ກະມາທຳຄລິບໃຫ້ພີ່ນ້ອງເຮົາເລີຍ. ແລະຄ່າເຂົ້າເພິ່ນກໍຍັງເກັບ 5 ໂດລາເດີພີ່ນ້ອງເດີ ຍັງ 5 ໂດລາຢູ່ ແຕ່ວ່າເພິ່ນຊິບໍ່ມີສາຍແຂນ ປີນີ້ເພິ່ນບໍ່ມີສາຍແຂນ ເພິ່ນມີຕິເກັດໃຫ້ເນາະ. ອັນນີ້ເປັນແຕ່ພຽງມື້ເລີ່ມຕົ້ນຊື່ ຂ້າພະເຈົ້ານີ້ກໍຫຼຽວເຫັນແລ້ວເນາະ ເກັບຜູ້ 5 ໂດລານີ້ກໍເຫຼືອເກີນແລ້ວເນາະ ເພາະວ່າທົ່ວສະຫະລັດອາເມລິການີ້ກໍ ຄັນວ່າເລື່ອງເກັບເງິນນີ້ກໍແມ່ນວັດນີ້ແຫຼະເກັບຖືກທີ່ສຸດເນາະ ຄືວັດລາວເທບນິມິດ ຊັກກິນໍ ຟອດເວີດ ເທັກຊັສ. ເພາະວ່າລາງວັດນີ້ເຂົາເຈົ້າກໍເກັບ 15 ດອນ ລາງວັດກໍເກັບ 10 ດອນ ແລ້ວແຕ່ເນາະ. ອັນນີ້ເພິ່ນຈະເກັບສອງມື້ ມື້ແລງນີ້ກັບແລງມື້ອື່ນເນາະ ວັນທິດເພິ່ນຈະບໍ່ເກັບ. ແຕ່ພາກກິ້ງນີ້ກະຊິບໍ່ອຳນວຍແດ່ ເພາະວ່າວັດນີ້ເຂົາເຈົ້າບໍ່ມີພາກກິ້ງໃຫ້ ແລ້ວກະວັດເຂົາເຈົ້າກະບໍ່ໃຫຍ່ເນາະ ແຕ່ວ່າມັນແປວ່າມັນມີຊື່ສຽງຫຼາຍໃນປະເທດສະຫະລັດອາເມລິກາ ແລ້ວກະໃນລັດເທັກຊັສເນາະ ກະປະມານນີ້. ໃນທີ່ສຸດນະ ຜົມກໍມາເຖິງວັດລາວເທບນິມິດທີ່ຊັກກິນໍ ເມືອງຟອດເວີດ ລັດເທັກຊັສ. ກໍມື້ເລີ່ມຕົ້ນນະ ພຽງແຄ່ມື້ເລີ່ມຕົ້ນຄົນກໍເຕັມແລ້ວ ຄົນກໍແໜ້ນໜາແລ້ວ ເພາະວັດນີ້ເປັນວັດທີ່ມີຊື່ສຽງໃນການສະຫຼອງບຸນປີໃໝ່ລາວນະ ແລ້ວກໍຄ່ອຍດູກັນໄປວ່າຈະມີອະໄລນະ. Yeah, finally I'm here, people, for Laos New Year in Saginaw, Fort Worth, Texas. Yeah, I from Houston, Texas, you know that. I drive here for 4 hours. See, only first day. You see the people? You see the people, all right? It's full already, it's crowded because this temple is not really big, but it's famous in United States and in Texas, okay? Something like that, but the free to get in is $5, still $5, yeah. The entrance free, yeah. Entrance fee is $5 still. Yeah. So we get inside, okay? Yeah. ປະມານນີ້ເພິ່ນເນາະ ການຈອດລົດນີ້ກໍບໍ່ມີນະ ຂ້າພະເຈົ້າຊິຄາທາງເຂົ້າໄປໃນເນາະ ກະຄົນຫຼາຍແລ້ວເນາະ ກະປະມານນີ້ ຄົນຫຼາຍແລ້ວ. ປີນີ້ເພິ່ນບໍ່ມີອັນນ່າ ເພິ່ນບໍ່ມີອັນນ່າ ຝ່າຍຜູກແຂນເດີ ແລ້ວກະມີຊີຄິວຣິຕີເພິ່ນມາຍາມໃຫ້ຄວາມສະຫງົບເນາະ ເພິ່ນກໍວ່າເດ້ ເຊີນທ່ຽວງານບຸນສະເຫຼີມສະຫຼອງປີໃໝ່ລາວ ເມສາ ວັນທີ 25 ຄືມື້ນີ້ເນາະ ແລ້ວກະມື້ອື່ນ ແລ້ວກະວັນທິດ ເຂົາເຈົ້າສະຫຼອງສາມມື້. ແລ້ວປີນີ້ເຂົາເຈົ້າຊິບໍ່ມີຝ່າຍຜູກແຂນ ເຂົາເຈົ້າມີແຕ່ຕິເກັດເດີພີ່ນ້ອງເດີ ແລ້ວມື້ອື່ນກໍຊິປ່ຽນສີໃໝ່ເນາະ ປ່ຽນສີໃໝ່. ອັນນີ້ກໍມີແຕ່ນາງສາວເກົ່າທີ່ວ່າເພິ່ນມາເກັບປີ້ ນາງສາວເກົ່າເນາະ ນາງສາວເກົ່າ ເພາະວ່າແຕ່ລະປີນີ້ກໍຕາງໜ້າມາຊ່ອຍເນາະ. ແມ່ນລະ ມີແຕ່ພວກມາຊຸປີ ມາຊຸປີເນາະ ກະມາແຕ່ຮູສຕັນພຸ້ນລະ ກະມາຊຸປີ. Yeah, okay. Just a beginning. Yeah, you see the people come in. Yeah, a lot now. Yeah. Just a first day. First night. Yeah. ຂອບໃຈຫຼາຍເດີ ຂອບໃຈຫຼາຍເດີ ຂອບໃຈຫຼາຍໆ ສາວເກົ່າ ສາວເກົ່າເມືອງຟອດເວີດ ຄົນນີ້ກໍຮູ້ດີ ຢ່າ ຮູ້ດີ ເລື່ອງປີກາຍນີ້ ແມ່ນ ຂ້ອຍກໍໄປຫາລາວ ປີນີ້ໄປ ແມ່ນຫວາ? ໂອເຄ ລາວຊິມາອີກປີນີ້ ແມ່ນໆໆ ສາວເກົ່າ ໂອ້ ສະບາຍດີ. ສາວເກົ່າເມືອງຟອດເວີດເນາະ ສາວເກົ່າເມືອງຊາກິນໍ. ແມ່ນ ແຕ່ລຸ້ນນີ້ກໍຍັງງາມຢູ່ ພີ່ນ້ອງເອີຍ ຍັງງາມຢູ່. ເພາະວ່າຄລິບຂອງຂ້າພະເຈົ້າຢູ່ອັນນ່າ ຟອດເວີດນີ້ຄົນເບິ່ງຫຼາຍ ຄົນເບິ່ງຫຼາຍເດີ. ເອົ້າ ຂອບ ແຕ່ວ່າ ອັນນີ້ແມ່ປະທານ ແມ່ນ ເຫັນຢູ່ ຈື່ເພິ່ນຢູ່ເນາະ. ອັນນີ້ຫົວໜ້າແມ່ຍິງ ແມ່ນຫຍັງນີ້ ຊາກິນໍ ພີ່ນ້ອງເດີ. ບອກຊື່ເພິ່ນໄດ້ບໍ່ຫັ້ນ? ອັນນ່າ ຂ້ານ້ອຍຊື່ອຸ່ນມະນີ ບຸນມາເດີ ເດີ ອຸ່ນມະນີ ບຸນມາເດີ. ເພິ່ນເປັນຫົວໜ້າສະມາຄົມແມ່ຍິງລາວຢູ່ເມືອງຊາກິນໍ ຟອດເວີດ ເທັກຊັສເນາະ. ປະມານນີ້ ເພາະວ່າປີ້ເພິ່ນຍັງເກັບ 5 ດອນຢູ່ພີ່ນ້ອງເດີ. ແມ່ນ ເກັບ 5 ດອນ ຍັງ 5 ດອນຄືເກົ່າເນາະ. ແມ່ນ 5 ດອນບໍ່ແພງ ບໍ່ແພງ. ສະນັ້ນລະຄົນຈະວ່າມາຫຼາຍປະມານນີ້ເນາະ. ມື້ນີ້ເພິ່ນມີໝໍລຳເລື່ອງ. ໂອ້ ມີໝໍລຳເລື່ອງມື້ນີ້. ວ້າວ ມີໝໍລຳເລື່ອງ ມື້ອື່ນຊິໄດ້ແຂ່ງດັນສັງຫານ. ໂອເຄ ແລ້ວກະມື້ວັນອາທິດເພິ່ນຊິໄດ້ ແຫ່ເນາະ. ທ່ານກໍໄດ້ຍິນແລ້ວ ມື້ແລງກໍຊິມີດົນຕີ ມີລຳເລື່ອງ ແລ້ວກໍມີການປະກວດນາງສັງຂານ. ແລ້ວມື້ອື່ນເຂົາເຈົ້າກໍຊິມີການຕັກບາດ. ມື້ອື່ນເຊົ້າຕັກບາດກ່ອນ. ໂອ້ ມື້ອື່ນແຂ່ງນາງສັງຂານ ບໍ່ແມ່ນມື້ນີ້ເນາະ ບໍ່ແມ່ນມື້ນີ້. ເຈົ້າ ເຈົ້າ ເຂົ້າໃຈ ບໍ່ແມ່ນມື້ນີ້ ມື້ນີ້ມີແຕ່ມ່ວນຊື່ນເນາະ. ໂອເຄ ເອົາ ເຂົ້າໃຈລະ ຍັງຂອບໃຈຫຼາຍເດີ ນາຍປະທານເດີ. Hello sir, smiling, smiling. This I saw him last year too. I remember your next story. ມີແຕ່ຜູ້ງາມ ຄົນກຳລັງເຂົ້າມາ ບໍ່ມີແຕ່ຄົນລາວ ຄົນຕ່າງປະເທດກໍມາເນາະ. ວ້າວ ຫຼາຍ ຫຼາຍ ຫຼາຍ. ເຂົ້າໄປໃນກັນ ເຂົ້າໄປໃນກັນເດີ. Yeah, you see the people. ເຫັນໄໝພີ່ນ້ອງ ໄມ່ສະເພາະແຕ່ຄົນລາວນະ ກໍຄົນຮິສແປນິກ ຄົນຂາວ ຄົນດຳນະ ຄົນຫວຽດນາມ ຄົນຈີນນະ ກໍເຕັມລະພີ່ນ້ອງເອີຍ. ນີ້ຂະໜາດແລງວັນສຸກ ມື້ທຳອິດເນາະ ກໍຄົນຫຼາຍແລ້ວ. ແຕ່ວ່າປີນີ້ນີ້ ຂ້າພະເຈົ້າມາເພິ່ນກໍຕ່າງ ເພາະວ່າເພິ່ນໄດ້ແປງຕົວນີ້ຮຽບຮ້ອຍເນາະ. ປີກາຍນີ້ຂ້າພະເຈົ້າມານີ້ຍັງບໍ່ໄດ້ທາສົມທາສີເທື່ອ ແລະປີນີ້ກໍເພິ່ນໄດ້ທາສີແລ້ວທາງເຂົ້າ ເພາະວ່າທາງເຂົ້າຊິມີສອງເບື້ອງເນາະ. ນະ ວັດນີ້ກໍບໍ່ໄດ້ໃຫຍ່ນະພີ່ນ້ອງເດີ ບໍ່ໄດ້ໃຫຍ່ເນາະ ກໍເປັນວັດ ເດີ່ນກໍບໍ່ໄດ້ໃຫຍ່ເນາະ ເດີ່ນກໍບໍ່ໄດ້ກວ້າງ ບ່ອນຈອດລົດກໍມີ ແຕ່ວ່າມີຊື່ສຽງ ແລະຮ້ານຄ້ານີ້ກໍຊິມີຫຼາຍເດີພີ່ນ້ອງເດີ ຮ້ານຄ້າກໍຊິມີຫຼາຍເນາະ ກໍປະມານນີ້. ທ່ານກໍຫຼຽວໄປນີ້ກໍ ທ່ານຊິບໍ່ເຫັນຄົນລາວຫຼາຍເທື່ອເນາະ ກໍຊິມີຄົນ ຫຼຽວໄປນີ້ ຂ້າພະເຈົ້າຮູ້ແລ້ວວ່າແມ່ນຄົນອັນນ່າ ຮິສແປນິກເນາະ ກໍເວົ້າຊັ້ນຊະເນາະ ຄົນຮິສແປນິກຫຼາຍ ຄົນສະເປນນີ້ຫຼາຍພີ່ນ້ອງເດີ. ເຂົາເຈົ້າເຫັນກ້ອງ ເຂົາເຈົ້າກໍນົບໃສ່ເນາະ ກໍບໍ່ມີບັນຫາ ເພາະວ່າເຂົາເຈົ້າກໍຮູ້ແລ້ວວ່າປະເພນີລາວເປັນຈັ່ງໃດ. ກໍຊິແມ່ນຮ້ານຂາຍເສື້ອຜ້າແດ່ເນາະ ເຂົາເຈົ້າກໍຊິຍ່າງເລາະບົນ ຊິຍ່າງເລາະພີ່ນ້ອງເດີ. ອັນນີ້ມື້ທຳອິດ ຂ້າພະເຈົ້າກໍ exciting ລະເນາະ. I'll be exciting about this because I want to come here because I've been here last year too. You know, I miss on the Louisiana last week. That's why I have to come here. Because I have the too many FC request me to make the clip for Laos New Year. ອັນນີ້ກໍແມ່ນການຫົດສົງພະນະພີ່ນ້ອງເດີ ກໍເລີ່ມຕົ້ນໄປເລີຍເນາະ ໃຫ້ທ່ານເຫັນທຸກຢ່າງກ່ອນເນາະ. ເພິ່ນເຂົາເຈົ້າກໍມາຫົດສົງພະ ກໍບຸນປີໃໝ່ລາວເປັນປະເພນີລາວເນາະ ທຸກຄົນກໍມາສົງພະໄດ້ ເພາະວ່າເພິ່ນກໍມີພະນີ້ຫຼາຍເນາະ ພະນີ້ຫຼາຍ. ຄົນເຂົາເຈົ້າກໍທັກທາຍດີ. ລະຮ້ານຄ້ານີ້ ຂ້າພະເຈົ້າເຫັນນຳເບີນີ້ 73 ແລ້ວເນາະ 73 ແລ້ວ. ແຕ່ລະປີນີ້ຊິມີຮອດ 100 ຮ້ານຄ້າພີ່ນ້ອງເດີ ຊິມີຮອດ 100 ຮ້ານຄ້າເນາະ. ວ່າຄົນກໍເລີ່ມຫຼິ້ນບຸນປີໃໝ່ແລ້ວ ກໍຫຼິ້ນແປ້ງຫຼິ້ນຫຍັງແລ້ວເນາະ ກໍປະມານນີ້. ໂອເຄ ປັນບຸນທີ່ດັງ ເປັນບຸນທີ່ມີຊື່ສຽງສຳລັບຄົນລາວເຮົາ ໃຫ້ທົ່ວທັງປະເທດ ເພິ່ນໄດ້ມາບູຊາເນາະ. ນີ້ກະເພິ່ນມີນ້ຳຫົດສົງໃຫ້ ເພິ່ນກໍຊິເອົາເກືອບມາສົງພຸ້ນລະເນາະ ກະມາຫົດສົງ. ກະຄືຂ້າພະເຈົ້າເວົ້າລະ ປີໃໝ່ລາວນີ້ຊິໄປຮອດເດືອນ 8 ເດີພີ່ນ້ອງເດີ ຊິຮອດເດືອນ 8 ເນາະ. ຕົວນີ້ກໍແມ່ນ ຄືເວົ້າລະ blessing place ບ່ອນສະຖານທີ່ທີ່ວ່າອວຍພອນ ມາຜູກຄໍຕໍ່ແຂນ ມາສ່ຽງຊີເນາະ ປະມານນີ້. ສະບາຍດີປີໃໝ່ລາວ Happy Lao New Year ໂຊກດີປີໃໝ່ ໂຊກດີມີໄຊຕະຫຼອດປີຕະຫຼອດໄປເນາະ. ວັດລາວເທບນິມິດ ຢູ່ Marvin Brown Street Fort Worth Texas ຫຼືວ່າເຂົາເຈົ້າເອີ້ນວ່າ Saginaw ເນາະ ພີ່ນ້ອງເນາະ ປະມານນີ້. ກະຄູບາເພິ່ນກະຕຽມມັດແຂນເນາະ ກະຕຽມມັດແຂນ. ຖ້າວ່າຜູ້ໃດໃຫ້ເພິ່ນມັດແຂນໃຫ້ກະເຊີນ. ກະຄືເວົ້າລະ ກະບໍ່ມີແຕ່ຄົນເຮົາ ກະມີຄົນຕ່າງຊາດເນາະ ກະມີຄົນຕ່າງຊາດ. ເພິ່ນກະມີບາດໃຫຍ່ເນາະ ຖ້າວ່າທ່ານຢາກ donation ທ່ານເຄີຍເຫັນບາດໃຫຍ່ແບບນີ້ບໍ່? ທ່ານຢາກ donation ກະແລ້ວແຕ່ເນາະ. ອັນນີ້ກໍຊິເປັນພະວັນເກີດເນາະ The Buddha birthday, yeah. From a Saturday, Friday, Thursday, Wednesday, yeah, Tuesday, Monday and Sunday. Yeah, I born on Sunday. Yeah, over here. Yeah, Sunday Buddha born, Sunday Buddha. Yeah. ສາທຸ. ກະຂ້າພະເຈົ້າເກີດວັນທິດເນາະ. ເພາະວ່າຂ້າພະເຈົ້າກະ Hello ນີ້ ຜູ້ນີ້ກໍຄົນລາວນີ້ເນາະ. ຂ້ອຍຄົນລາວ. ມີໝູ່ ຄົນເມັກ ມີໝູ່ເປັນຄົນ Hispanic, right? How you say Happy Lao New Year in Hispanic? Feliz Nuevo Año de Lao. Okay. Yeah. Okay, okay. Having fun ນະ having fun, okay? A lot of fun. Yeah. ໂຊກດີປີໃໝ່. Yeah. ກະຄົນເຂົາເຈົ້າບໍ່ໄດ້ຖື ຄົນເຂົາເຈົ້າບໍ່ໄດ້ຖື ພີ່ນ້ອງເດີ ກະປະມານນີ້ລະ. ແລ້ວກະຊິມີຕຳຫຼວດຍາມເນາະ ມີຕຳຫຼວດຍາມ ແລ້ວກະຊິມີຄົນມ້ຽນຂີ້ເຫຍື້ອເນາະ ແຕ່ວ່າເຂົາເຈົ້າກໍບໍ່ຖິ້ມດອກ ເພາະວ່າສ່ວນຫຼາຍກະມີຄົນມ້ຽນຂີ້ເຫຍື້ອໃຫ້ ເພາະວ່າແຕ່ລະປີການໃຊ້ຈ່າຍ. Hello, you having fun? Yes, I can tell. Yeah, having fun. Be safe. Yeah. ປີນີ້ເພິ່ນເອ້ຕ່າງ ພີ່ນ້ອງ ເພິ່ນເອ້ຕ່າງ ວ້າວ ເພິ່ນເອ້ຕ່າງປີນີ້ເນາະ. Happy Lao New Year 2025 ມາຮອດແລ້ວ ວັດລາວເທບນິມິດ. ວ້າວ ງາມ ງາມດີ. ເພາະວ່າແຕ່ລະປີລະປີເນາະ ແຕ່ລະປີລະປີ ເພິ່ນກໍຊິມີການເອ້ຕ່າງກັນເນາະ ປະມານນີ້ ງາມ ງາມຫຼາຍ. ແລະນີ້ກໍຊິແມ່ນອັນນ່າ ລົດຂະບວນແຫ່ນາງສັງຂານ ສຳລັບວັນອາທິດເນາະ ປະມານນີ້. ກະມື້ນີ້ຊິບໍ່ມີຫຍັງ ເພິ່ນມີການມ່ວນຊື່ນເນາະ ເປັນແລງວັນສຸກ ເພິ່ນມີການມ່ວນຊື່ນກັນ. ປີນີ້ເພິ່ນມີໝໍລຳເລື່ອງ ເພິ່ນຊິມີໝໍລຳເລື່ອງ ແລ້ວກະມີການມ່ວນຊື່ນດົນຕີເນາະ ແລ້ວກະມີອາຫານ ອາຫານເຄື່ອງດື່ມເນາະ ແລ້ວກະ ຮະ ສະບາຍດີ ສະບາຍດີ. ເຄີຍເຈີບໍ່? ຫຍັງກໍ ເດີກບໍ່? ເດີກບໍ່? ເດີກ ແມ່ນ. ເຈົ້າແມ່ນຫຍັງ? ຮະ? ເວົ້າໃໝ່ດູ. ບ່າວລາວເທັກຊັດ. ໂອ້ ເຫັນແລ້ວ ເຫັນແລ້ວ That's me. ເຫັນແລ້ວມື້ນັ້ນ. ໂຊກດີໄດ້ພໍ້ກັນເນາະ. ເອົາ ເຫັນຢູ່ ເຫັນແລ້ວ ເຫັນແລ້ວ. ໂອເຄ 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 thank you. Keep going, keep going for Laos communication. Yeah. ອັນນີ້ກໍຢູທູບເບີມາຈາກດາລັສ ພີ່ນ້ອງເດີ ຄົນລາວເຮົານະ ກໍມາຈາກດາລັສ. Yeah. ອັນນີ້ກໍມາພໍ້ອີກລະ ກໍຮ້ານອັນນ່າ ຮ້ານຫຼານສາວທີ່ມາແຕ່ນິວຢອກ. ທັກທາຍເພິ່ນກ່ອນ ຈັກໜ້ອຍເພິ່ນຊິວ່າຂີ້ຄຸຍ. ສະບາຍດີເດີ ມາພໍ້ກັນແລ້ວ. ນານ ມາຮອດແລ້ວ ຫາຮອດເມື່ອກີ້ນີ້ ລົດຕິດຫຼາຍ ເຂົ້າມາລົດຕິດຫຼາຍ. ອັນນີ້ນະ ຮ້ານນ້ອງສາວເພິ່ນໄທເມືອງຫາດຊາຍຟອງ ເພິ່ນເດີນທາງມາແຕ່ນິວຢອກ ເພິ່ນກໍເລາະແຖວປີໃໝ່ລາວ ແຕ່ລະປີລະປີ ໄປທຸກລັດເລີຍ ລັດໃດມີປີໃໝ່ໄປໝົດນີ້ນະ. ເອົາ ພໍ້ກັນ. ນີ້ລະສັງຄົມຄົນລາວເຮົາ ພີ່ນ້ອງເນາະ ສັງຄົມຄົນລາວເຮົາກໍເປັນຊີ້. ຂ້າພະເຈົ້າຫຼຽວໄປນີ້ ເດັກນ້ອຍກໍມ່ວນຊື່ນ. You having fun? Yes. Okay. Good for you. ນະ ກໍຄົນດຳເນາະ ຄົນດຳ ເຂົາເຈົ້າບໍ່ໄດ້ຂີ້ຄຸຍ. So you having fun as well? Yeah, good for you. ກະເປັນຊີ້ລະພີ່ນ້ອງນະ ກະມີການຂາຍເຄື່ອງແດ່ ຮ້ານຂາຍອາຫານການກິນ ກະຄືຂ້າພະເຈົ້າເວົ້າລະ ກະມີດົນຕີ ມີແບນເນາະ ມີແບນ ແລ້ວກະມີຮ້ານອາຫານ ມີການຂາຍເຄື່ອງ ແລ້ວກະມື້ແລງນີ້ກະຊິມີແຕ່ໝໍລຳ ລະມື້ອື່ນກະຊິມີພິທີການແຫ່ປະກວດນາງສັງຂານ ກະມີການມ່ວນຊື່ນໄປພ້ອມ ແລ້ວກະມື້ຮືເພິ່ນວັນອາທິດເນາະ ເພິ່ນກະຊິມີການຂະບວນແຫ່ນາງສັງຂານທີ່ໃຫຍ່ທີ່ສຸດກະວ່າໄດ້ໃນລັດເທັກຊັສເນາະ. ບາງທີກະເວົ້າບໍ່ໄດ້ ເພາະວ່າການແຫ່ນາງສັງຂານນີ້ກະ ຂະບວນແຫ່ນາງສັງຂານນີ້ກະລັດໃຫຍ່ກະມີເທນເນຊີເນາະ ແລ້ວກະລັດເທັກຊັສ ແລ້ວກະລັດລຸຍຊີອານາ ປະມານນີ້. ດູທ່ານໄປ Hello, having fun, okay? Be safe, be safe. Yeah. ເຂົາເຈົ້າບໍ່ໄດ້ຂີ້ຄຸຍພີ່ນ້ອງເດີ. They not shy to the camera. Yeah. Because they know they here for the Laos New Year. You know? ນະ ຄຸນຈະຮູ້ນະ ເພາະວ່າຄົນນີ້ ຄົນຈະໄມ່ໃຊ່ຄົນລາວໝົດ. You guys having fun? Wow, look at you guys. Yeah, a lot of fun. A lot of fun. Tomorrow too. Two more days, two more days. ຫາກໍເລີ່ມຕົ້ນພີ່ນ້ອງເນາະ ດຽວນີ້ພຽງແຕ່ 8 ໂມງເນາະ 8 ໂມງ ຄົນກໍເລີ່ມມ່ວນກັນແລ້ວ. ແຖວນີ້ກໍມີດົນຕີ ເທື່ອຂ້າພະເຈົ້າກໍຊິຜ່ານໆແດ່ເທື່ອເນາະ ເພາະວ່າຊິຖືກລິຂະສິດຂອງເພິ່ນເນາະ ກໍຊິຖືກມາແລ້ວ ເພງທຳອິດຂ້າພະເຈົ້າບໍ່ໄດ້ອັດມ້ຽນ ກໍຊິຖືກຢູ່ລະ ປະມານນີ້. You funny, huh? You fun, huh? Having fun. Don't shoot each other, okay? It's not real, right? Nah, just kidding. Right there. ກະຄົນຕ່າງປະເທດສ່ວນຫຼາຍ ຄົນຕ່າງປະເທດເຂົາເຈົ້າກະ having fun. ຮ້ານຂາຍເຄື່ອງນີ້ ຂ້າພະເຈົ້າເຫັນນີ້ ປີກາຍນີ້ 100 ປາຍເດ້ 100 ປາຍເນາະ. Remember, just first day, first day. ອັນນີ້ກະສິມເນາະພີ່ນ້ອງເນາະ ສິມ ສິມກະລັກສະນະກະມີຍອດຊໍຟ້າປະມານຫ້າ ເພາະວ່າຍອດຊໍຟ້າທັງສິມນີ້ມີຫຼາຍເນາະ ປະມານນີ້. ອັນນີ້ກະເປັນຂາຍເຄື່ອງຫັດຖະກຳເນາະ ຂາຍເຄື່ອງຫັດຖະກຳຂ້າງໃນ. ບາງຄົນເຂົາເຈົ້າກໍມານັ່ງຫຼິ້ນ ສ່ວນຫຼາຍກໍຄົນຕ່າງຊາດ. Look at this girl. ກໍຊິໄປຮອດສະຖານທີ່ເຂົາເຈົ້າມ່ວນຊື່ນເນາະ. ອັນນີ້ກໍເປັນເພງລິຂະສິດເນາະ. ອັນນີ້ຫຍັງ The original Thai boat noodle. ໂອເຄ ຮ້ານອາຫານໄທ. Yeah, the Thailand Thai restaurant. Yeah. ມື້ອື່ນຊິມີການຕັກບາດເດີພີ່ນ້ອງເດີ ມີການຕັກບາດແຕ່ເຊົ້າເນາະ. ກໍມີຮ້ານຂາຍເຄື່ອງດື່ມ ກໍໝາຍຄວາມວ່າທາງວັດເພິ່ນເຮັດເອງເນາະ ທາງວັດເພິ່ນເຮັດເອງຈ້ະ. ກໍຊິມີລາຄາຢູ່ ເບຍປ໋ອງໜຶ່ງ 5 ໂດລາພີ່ນ້ອງເດີ ຫ້າປ໋ອງ 20 ໂດລາ ແລ້ວກໍ 12 ປ໋ອງ 50 ໂດລາເນາະ. ນ້ຳ 1 ດອນ ແລ້ວນ້ຳກ້ອນ 10 ດອນເນາະ ປະມານນີ້. ແປວ່ານີ້ ບຸນປີໃໝ່ລາວນີ້ ແມ່ຄ້ານີ້ຂາຍບໍ່ໄດ້ ມີແຕ່ທາງວັດເຂົາເຈົ້າຂາຍເອົາເນາະ. ເບຍນີ້ຊິແມ່ນ 5 ໂດລາເນາະ ເບຍນີ້ປ໋ອງໜຶ່ງ 5 ໂດລາເນາະ ຫ້າປ໋ອງ 20 ດອນເນາະ 12 ປ໋ອງ 50 ດອນ ເພິ່ນຈະແຖມ. ແລ້ວນ້ຳນີ້ກໍແກ້ວປ໋ອງໜຶ່ງ ໂດລາໜຶ່ງເນາະ ປະມານນີ້. ຮ້ານຂາຍເຄື່ອງດື່ມ Drink and Beverage Shop ຈ້າ. ມາດ້ວຍໃຈ ສິນລະປິນແສງເດືອນ ຈັນທະລິໄຊ ເນາະ ເນາະ. ເອົາ ຂໍສຽງຕົບມືໃຫ້ເພິ່ນແດ່. ອັນນີ້ກໍແມ່ນແສງເດືອນເນາະ ກັບ ເຮົານີ້ເປັນເອື້ອຍໃຫຍ່ ເຮົາຊິລອກລຸ້ນໝູ່ດອກພີ່ນ້ອງ ມື້ນີ້ນະ ໃຫ້ລອກກ່ອນ ມື້ນີ້ນະ ເອື້ອຍຊິລອກລຸ້ນ ໂອເຄ. ກ່ອນອື່ນກໍຂໍສະບາຍດີປີໃໝ່ ແມ່ຮັກແຟນເພງທຸກໆທ່ານທີ່ມາຮ່ວມໃນມື້ນີ້ເນາະ. Happy Lao New Year ວັດລາວເທບນິມິດເນາະ. ອັນນີ້ກໍປ້າຍເກົ່າເນາະ. ເອົາ ຂໍສຽງຄາລິຟໍເນຍ ອາຣິໂຊນາ ຟລໍຣິດາ. ທາງນີ້ຈິງເນາະ. ເອົາ ຂໍສຽງມາທຸກຄົນເດ້. ອາຣິໂຊນາ ເດືອນ 11 ເຈີກັນເດີ ມີໂປຣແກຣມໄປຢູ່ ມີສະເກັດຈູຢູ່ເນາະ. ສຳລັບ ເອົາ ກະຊິມອບເປັນຄຳດື່ມລະບົບໃຫ້ພີ່ໃຫ້ນ້ອງເປັນອຸ່ນເຄື່ອງກ່ອນເນາະ. ສຳລັບມື້ນີ້ ມື້ອື່ນຈັ່ງເອົາແທ້ ເພິ່ນວ່າ ທາງເອື້ອຍແມ່ແກ້ວວ່າມື້ນີ້ນ້ຳຈິ້ມກ່ອນວ່າຊັ້ນ ເພິ່ນວ່າ ມື້ອື່ນຈັ່ງເກົາຜົມບຽງແຜ ເພິ່ນວ່າ. ມື້ນີ້ເອົາທີ່ສະບາຍໃຈມື້ນີ້ເນາະ. ເອົາ ມ່ວນຊື່ນນຳກັນພີ່ນ້ອງ. ແສງເດືອນກໍມີໄພແກ້ວເນາະ ທາງເບື້ອງຊ້າຍນີ້ກໍແມ່ນແສງເດືອນ ຈັນທະວິໄລ ທາງຂວານີ້ກໍແມ່ນໄພແກ້ວເນາະ ເປັນນັກຮ້ອງເກົ່າຂອງປະເທດລາວ. ເອົາ ເຊີນມາມ່ວນນຳກັນນະພີ່ນ້ອງເດີ ເປັນຄຳດື່ມເນາະ ວັດລາວສະກິໂນເຮົາ. Happy Lao New Year in Saginaw, Fort Worth, Texas. ວັດລາວເທບນິມິດ ເທບນິມິດ Temple. Thank you ເດີ ອາຣິໂຊນາເຮົາ. ນີ້ລະຢູ່ອາເມລິກາພີ່ນ້ອງ ຢູ່ອາເມລິກາເນາະ. ຂອບໃຈເດີ ໂຊກດີປີໃໝ່ ຂໍເຈີເດີ. ໂອ້ ນ້ອງມາພົບອ້າຍມື້ນີ້ ຂໍຖາມຂ່າວຄາວກັນ ມາເຫັນບ່າວວຽງຈັນ ຈັ່ງງາມໆແທ້ນ້ອຍ. ໂອ້ ນ້ອງລະກິນອີ່ຫຍັງເດອ້າຍ ອ້ວນເຂົ້າແມ່ນຫົວງອນ. ເປັນຫຍັງເຂົາເຈົ້າຄົນມາຫຼາຍ? ເພາະວ່າມັນເປັນສະຖານທີ່ທີ່ນ້ອຍ ແລ້ວກະຄົນກະຊິມາຮຸ່ມບ່ອນດຽວກັນເນາະ ແລ້ວກະມີບ່ອນນັ່ງແດ່ ບໍ່ມີບ່ອນນັ່ງແດ່ ກະແບບນີ້ລັກສະນະເນາະ ພີ່ນ້ອງເນາະ. ກະມີໂຕະນັ່ງ ແລ້ວກະຮ້ານຂາຍເຄື່ອງຊິຢູ່ອ້ອມເນາະ ປະມານນີ້. ພີ່ນ້ອງກະຢ່າເດີ ເງິນຄຳນີ້ເອົານຳກັນ ຄົນສຳຄັນຄືເກົ່າ ເພິ່ນວ່າ. ນີ້ກະຮ້ານຂາຍເຄື່ອງເນາະ. Look at that. Just first day. Remember, they do like 3 days. The most Lao New Year is middle of the April. Back to Laos country, or Thailand, or Cambodia. Yeah. They do in the middle of the April. But in United States, they will celebrate until August. Yeah. ແສງເດືອນ ຈັນທະວິໄລເນາະ. ສະບາຍດີປີໃໝ່ລາວ ບ້ານລາວເທບນິມິດເນາະ. ສະບາຍດີ ສະບາຍດີ ສະບາຍດີ. Happy Laos New Year, everybody. ພີ່ນ້ອງອາຣິໂຊນາກໍຟ້ອນງາມໆ ພີ່ນ້ອງແຄລິຟໍເນຍກໍແອວອ່ອນ. ກໍມາແຕ່ລັດອາຣິໂຊນາແດ່ ມາແຕ່ແຄລິຟໍເນຍແດ່ ກໍຄືຂ້າພະເຈົ້າໄດ້ເວົ້າໄປລະ ຄົນກໍຊິມາທຸລັກທຸລັກເລີຍ. ແກ້ວລັກກີ້ເພິ່ນເປີດເດີ ໄປມ່ວນນຳກັນເນາະ. ບໍ່ໄກ ບໍ່ໄກດອກພີ່ນ້ອງ ມ່ວນເຕັມທີ່. ບ່າວຜູ້ດີມີແລ້ວບໍ່ຄູ່ໃຈ ບ່າວສີໄຄມີແລ້ວບໍ່ຄູ່ຄອງ ບ່າວລາວອາເມລິກາມີແລ້ວບໍ່ເມຍສອງ. ອັນຜູ້ດຽວກໍລ້ຽງໃຫ້ມັນລອດແດ່ເດີ ອ້າຍເງິນເດີ. ອັນຊິເອົາສອງເອົາສາມມາລ້ຽງຜູ້ນີ້ໃຫ້ມັນຕຸ້ຍມັນດີຄືຂ້ອຍກ່ອນ. ຫົວໃຈຊິຮ້ອງມີແລ້ວບໍ່ມີເມຍຄູ່. This singer is famous in Laos long time ago. Yeah. Long time ago. ກໍເປັນນັກຮ້ອງທີ່ມີຊື່ສຽງທີ່ລາວນະ. ເຂົາຮຽກວ່າຄຳເງິ້ມຄັບ ຄຳເງິ້ມ. ເພາະວ່າຜູ້ໃດໄດ້ມາກໍດີໃຈພີ່ນ້ອງເນາະ ເພາະວ່າໄດ້ມາຮ່ວມບຸນໃຫຍ່ໆຂອງລາວເນາະ ເພາະວ່າຄົນລາວ ຂ້າພະເຈົ້າໄດ້ເວົ້າໄປຫຼາຍຄລິບແລ້ວ ຢູ່ອາເມລິກາພຽງແຕ່ 250,000 ຄົນ ແຕ່ວ່າທ່ານໄປວັດໃດຄືຄົນຫຼາຍແທ້ ມັນບໍ່ແມ່ນຊັ້ນ ເພາະວ່າມີຄົນຕ່າງປະເທດເຂົາມາຮ່ວມນຳເນາະ ກໍປະມານນີ້. ແລ້ວເຈົ້າກໍຊິມີຮ້ານອາຫານເນາະ Dragon Bomb ໂອ້ ວ້າວ ບາບີຄິວເນາະ. ອັນນີ້ແມ່ນຮ້ານອາຫານພີ່ນ້ອງເດີ ແຕ່ວ່າຮ້ານອາຫານນີ້ກໍຕ້ອງໄດ້ຈ່າຍຄ່າເຊົ່າຮ້ານເພິ່ນເນາະ ຄືເວົ້າລະ. ແຕ່ປີນີ້ລາຄາໃດ ຂ້າພະເຈົ້າກໍບໍ່ຮູ້ ຕາມຂ້າພະເຈົ້າເບິ່ງ ພາປາຢາສະຫຼັດ ຕຳບັກຫຸ່ງກໍ 10 ດອນແລ້ວເນາະ Sticky rice 3 ດອນເນາະ Chicken wing ກໍ 3 ດອນ ໄສ້ກອກກໍ 3 ດອນເນາະ ປະມານນີ້ Meatball ກໍ 3 ດອນ Thai tea 5 ດອນເນາະ Ice coffee 5 ດອນ ໂຊດາກໍ 1 ດອນ ແລ້ວກໍ water 1 ດອນເນາະ ປະມານນີ້. ເຂົາເຈົ້າຕ້ອງໄດ້ຂາຍແພງຂຶ້ນໜ້ອຍໜຶ່ງ ເພາະວ່າເຂົາເຈົ້າຕ້ອງໄດ້ເສຍຄ່າສະຖານທີ່ເນາະ. ອັນນີ້ເປັນຮ້ານອາຫານໝົດພີ່ນ້ອງເດີ ຂ້າພະເຈົ້າກໍຊິບໍ່ເຂົ້າໄປຫຍຸ້ງເພິ່ນຫຼາຍເນາະ ປະມານນີ້. ລະຫຼັງຈາກປີນີ້ແລ້ວ ຫຼັງຈາກບຸນນີ້ແລ້ວ ອາທິດໜ້າກໍເຂົາເຈົ້າຈະສະຫຼອງກັນຢູ່ Fort Smith Arkansas ເນາະ ກໍໄປເລື້ອຍໆ ກໍໄປເລື້ອຍໆ ພີ່ນ້ອງ. ກໍຄືວ່າລະ ປີນີ້ເພິ່ນບໍ່ມີຝ່າຍຜູກແຂນເນາະ ແຕ່ລະປີ 5 ດອນນີ້ທ່ານຈະມີຜູກແຂນ ແລ້ວກໍດຽວປີນີ້ເພິ່ນມີຕິກເກັດໃຫ້ແລ້ວເນາະ ກໍປະມານນີ້ ເພິ່ນມີຕິກເກັດໃຫ້. ຖ້າຫຼຽວໄປກໍສ່ວນຫຼາຍເຫັນຄົນຕ່າງປະເທດລະເນາະ. ມື້ນີ້ຂ້າພະເຈົ້າເຫັນແລ້ວ ຊູກາແຄນນີ້ ປີນີ້ເພິ່ນຂາຍ 8 ດອນເນາະ ຮ້ານບ້ານຫ້ອມ ກໍໄປສູ່ແຫ່ງ ຮ້ານບ້ານຫ້ອມແຄເທີຣິງເນາະ ກໍເປັນຄົນຈາກເມືອງວິສຕັນເນາະ ປະມານນີ້ ກໍລູກຫຼານຂ້າພະເຈົ້ານີ້ລະ. ລາຄາແພງກໍໄດ້ສູ້ ເພື່ອຫາຢູ່ຫາກິນ ກໍທຳບຸນໄປນຳ ພໍລາຍໄດ້ກໍເອົາໃຫ້ວັດເນາະ. ຄົນນີ້ກໍເຂົາເຈົ້າກໍມາມັກກິນອາຫານລະ ເພາະວ່າເປັນຄົນຕ່າງປະເທດ ເຂົາເຈົ້າວ່າປີໜຶ່ງມີພໍ້ເທື່ອໜຶ່ງເນາະ ພໍ້ອາຫານເທື່ອໜຶ່ງ. ອັນນີ້ກໍຮ້ານມາແຕ່ລາສເວກັສ ພໍ້ເພິ່ນອີກແລ້ວເນາະ ເພາະວ່າຮ້ານເພິ່ນນີ້ກໍມີຊື່ສຽງ ເພິ່ນຈະແບບວ່າເປັນກຣິວເນາະ ມາຈາກລາສເວກັສ ຂ້າພະເຈົ້າກໍຈື່ເພິ່ນດີ ເພາະວ່າຂ້າພະເຈົ້າກໍພໍຊິຈື່ດີ ເພາະວ່າຂ້າພະເຈົ້າກໍເລາະຫຼິ້ນບຸນປີໃໝ່ເນາະ ປີໃໝ່ນີ້ຢູ່ທົ່ວອາເມລິການີ້ ຂ້າພະເຈົ້າກໍໄປສີ່ຫ້າລັດເນາະ ແລ້ວກໍຢູ່ເມືອງເທັກຊັສນີ້ ລັດເທັກຊັສນີ້ກໍຫຼາຍໆວັດດັງ ຄືຜ່ານໄປທີ່ແລ້ວນີ້ກໍແມ່ນວັດຣັອກວໍເນາະ ລັດສິລິພຸດທະວາດເນາະ. ປີກາຍນີ້ຂ້າພະເຈົ້າກໍມາຮ່ວມ ແຕ່ປີກາຍນີ້ຂ້າພະເຈົ້າກໍຊິພໍ້ຝົນຫຼາຍ ພໍ້ຝົນຫຼາຍ ປີນີ້ກໍຊິໄຄແດ່ເນາະ ປະມານນີ້. ຄົນຫຼາຍອີ່ຫຼີພີ່ນ້ອງ. ຂ້າພະເຈົ້າກໍຂໍຍ່າງອ້ອມກ່ອນຄລິບນີ້ເນາະ ເພື່ອໃຫ້ທ່ານໄດ້ເຫັນ. ເນີ່ຍ ຄືເພິ່ນໄດ້ເວົ້າລະ ປີນີ້ເຈົ້າມີໝໍລຳເລື່ອງ ປີນີ້ມີໝໍລຳເລື່ອງ ຄົບງັນເນາະ. ແຕ່ລະປີເພິ່ນກໍຈະມີການເຮັດຕາມ ຮ້ານນີ້ຊິມີການປະກວດນາງສັງຂານ ພີ່ນ້ອງເດີ. ເດີວ່າທີ່ສຸດນີ້ຍາສາຍເກົ້າສິບເກົ້າ ກ່າວລະປາຈານີ້ແລ້ວ ຂໍຂະມານຳແຟນໆ ຖ້າບໍ່ໄດ້ລົບທັງ ຫຼານແມ່ນຳຕັ້ງສົມຊື່ ແຟນໆ ຕັ້ງໃຈໄວ້ ບໍ່ຕ້ອງຢ່າສູ ກະຍ່າງອ້ອມໄປກ່ອນພີ່ນ້ອງເດີ. ລະມື້ນີ້ແສນຕາບຸນນຳປາບປຶ້ມ ສົດຊື່ນໃນຫົວໃຈແລ້ວ ຄົນນີ້ຈັກມາໃສ? ຄົນລາວນີ້ສ່ວນຫຼາຍກໍມາແຕ່ຕ່າງລັດລະ ຄືຂ້າພະເຈົ້າໄດ້ເວົ້າ ເຂົາເຈົ້າບໍ່ແຄເລື່ອງເງິນເນາະ. ຄ່າປີ້ຍົນນີ້ບາງຄົນກໍມາແຕ່ໄກກໍ 300-400 ໂດລາເນາະ ມາກໍມາເຊົ່າລົດອີກ ບາງຄົນກໍມາເຊົ່າໂຮເທວຢູ່ເນາະ ປະມານນີ້. ມີແຕ່ຮ້ານອາຫານງາມໆເນາະ ຮ້ານອາຫານ. ຮ້ານນີ້ກໍຄົນລຽນຄິວແລ້ວ ຮ້ານນີ້ມີເຫັນແລ້ວ. Yeah, they make a line here on this restaurant. Yeah. But last year I heard about they have to pay them for 1800 to sell the stuff here for the food, just for the food. But something else is not 1800, okay? ກະປີກາຍນີ້ເຂົາເຈົ້າເກັບຢູ່ 1800 ຄ່າຂາຍເຄື່ອງສາມມື້ເນາະ ສຸກ ເສົາ ອາທິດ. ຂ້າພະເຈົ້າກໍຖາມບາງຄົນແລ້ວວ່າ ເຂົາເຈົ້າກໍກຸ້ມເນາະ ກໍພໍໄດ້ກຸ້ມ ແຕ່ວ່າເຂົາເຈົ້າກໍຂາຍແພງຂຶ້ນໜ້ອຍໜຶ່ງ ປະມານນີ້. ຜູ້ສາວຈະເຂົ້າມາກ້ອງ ສາວນ້ອຍຮິສແປນິກຈະເຂົ້າມາກ້ອງເນາະ. ກໍມີຫຼາຍໆຮ້ານເດີພີ່ນ້ອງເດີ. ອັນນີ້ກະຫຍັງ original Thai barbecue. Yeah, I saw that. ເພາະວ່າຄົນມາຂາຍເຄື່ອງບໍ່ແມ່ນແຕ່ມີຄົນລາວເນາະ ກະມີຫຼາຍໆຊາດເຂົ້າມາຂາຍນະ. ທ່ານເຫັນແລ້ວ original Thai barbecue. Yeah. Barbecue pork, barbecue chicken, pork sausage, sticky rice and papaya salad. This is a Thai restaurant. Yeah. Let's see over here. Barbecue chicken, one for $3. Okay. Barbecue pork, one for $3. Fried shrimp, $5. Yeah? Five for $5. Okay. Pork sausage, one for $2. Papaya salad, $10. Sticky rice, $3. Wow. Papaya salad is famous here. I can tell because the price are $10. ຕຳບັກຫຸ່ງນີ້ແພງກວ່າໝູ່ພີ່ນ້ອງ. ເຂົາເຈົ້າກໍເອົາ 10 ໂດລາຄົກໜຶ່ງເດີ. ອັນນີ້ກະມື້ເລີ່ມຕົ້ນເນາະ ຄົນກະຫຼາຍໄປອີກແລ້ວ. ມື້ສວຍນີ້ກະຂ້າພະເຈົ້າກະບໍ່ໄດ້ຖ່າຍ ເພາະວ່າກະຮອດປະມານ 5 ໂມງເນາະ ກະຂັບລົດມານີ້ກະແມ່ນ 4 ຊົ່ວໂມງ 4 ຊົ່ວໂມງປາຍຈຶ່ງຮອດເນາະ ຈາກຮູສຕັນ ລັດເທັກຊັສ ທີ່ເມືອງຂ້າພະເຈົ້າຢູ່ ແລ້ວກະມາຫາວັດລາວເທບນິມິດນີ້ແຫຼະເນາະ ກະປະມານ 4 ຊົ່ວໂມງປາຍເນາະ ກະປະມານນີ້. ຈອດລົດແລ້ວກະລົງມາຖ່າຍຄລິບໃຫ້ພີ່ນ້ອງເຂົາເບິ່ງໂລດ. ກະສ່ວນຫຼາຍກະມີແຕ່ອັນນ່າ ກຣິວຫັ້ນລະ ເຄື່ອງປີ້ງເຄື່ອງຫຍັງເນາະ ກະປະມານນີ້. ຈະຮ້ານເພິ່ນຈັກມາໃສ່ຫຼາຍໆເນາະ ອອກໂຕປັສ ໄປອັນນ່າ ປາໝຶກເນາະ ປະມານນີ້. ກະຢູ່ທາງນອກເຂົາເຈົ້າກະຊິມີ ຢູ່ເຮືອນຄົນເຂົາເຈົ້າກະຊິຄົບງັນກັນ ເພາະວ່າຢູ່ນີ້ແມ່ນຄົນລາວເຂົາເຈົ້າຈຸ້ມກັນຢູ່ເນາະ ເຮືອນຄົນລາວອ້ອມວັດນີ້ເລີຍ. ຂ້າພະເຈົ້າກະເວົ້າໄປຫຼາຍແລ້ວ ຫຼາຍຄລິບແລ້ວ ຫຼາຍປີແລ້ວເນາະ. ແລ້ວທາງນອກແຕ່ລະເຮືອນເຂົາເຈົ້າກະຊິມີການ ຄັນຄົນລາວເຂົາເອີ້ນວ່າຄ້ຳ ຄ້ຳບຸນ ແບບບຸນພະເວດ ແບບບຸນຢູ່ບ້ານເຮົາເນາະ ໄທບ້ານຈະໄດ້ຄ້ຳແຂກເນາະ. ຢູ່ນີ້ຄືກັນ ເຂົາເຈົ້າກະເນາະ ເຂົາເຈົ້າກະຄ້ຳພີ່ນ້ອງທີ່ວ່າມາຢ້ຽມຢາມເນາະ. ຖະໜົນທາງນີ້ກະຊິເຕັມໄປດ້ວຍລົດ ເພາະວ່າປີກາຍນີ້ຢູ່ວັດນີ້ເພິ່ນເຂົາເຈົ້າຊິຕຳຫຼວດຍາມຕະຫຼອດ 24 ຊົ່ວໂມງເດີພີ່ນ້ອງເດີ. ເພາະວ່າການໃຊ້ຈ່າຍຢູ່ວັດນີ້ສູງ ຂ້າພະເຈົ້າກະໄດ້ມີຄົນມາປ້ອນຂ່າວແລ້ວເນາະ ລາຍໄດ້ນີ້ບໍ່ແມ່ນເຈັດແປດແສນ ເປັນລ້ານ ລາຍໄດ້ບຸນປີໃໝ່ລາວຢູ່ວັດນີ້ເນາະ ວັດເທບນິມິດ ຊາກິນໍ ຟອດເວີດ ເທັກຊັສເນາະ ປະມານນີ້. ແຕ່ວ່າເວລາເພິ່ນປິດກະຊິແມ່ນ 12 ໂມງກາງຄືນນັ້ນລະ ກະປະມານນີ້. ເບິ່ງເດັກນ້ອຍກະຍັງຫຼິ້ນກັນ ຫຼິ້ນແປ້ງກັນເນາະ ກະສ່ວນຫຼາຍກະຄົນຮິສແປນິດລະ. ເຂົາເຈົ້າຫຼຽວຂ້າໄປນີ້ແມ່ນວ່າຄົນລາວນີ້ບໍ່ຢາກເຫັນເດ້ມື້ນີ້. ພຸ້ນລະ ວັນອາທິດ ເວລາແຫ່ເນາະ ກະຂະບວນການນີ້ບໍ່ມີແຕ່ຄົນລາວເຮົາ ຂະບວນແຫ່ນີ້ກະມີທັງຊາດອື່ນນຳເນາະ ແຕ່ລະປີ ແລ້ວແຕ່ເພິ່ນຊິຈັດມາ ເພາະວ່າປີໃໝ່ລາວນີ້. ສະບາຍດີ ສະບາຍດີ. ມ່ວນບໍ່ ມ່ວນບໍ່? ມາແຕ່ໃສນີ້ລະ? ຢູ່ນີ້ລະ. ໂອ້ ຢູ່ນີ້ລະ. ເອົາ ໂອເຄ ໂອເຄ. ຮູສຕັນ ຮູສຕັນ. ສະບາຍດີ Welcome to Fort Worth. ໂອ້ ມາຊຸປີ ມາຊຸປີ. ແມ່ນ ເພາະວ່າມາເອົາຂ່າວໃຫ້ທາງບ້ານເຮົາເບິ່ງເນາະ ໃຫ້ທາງປະເທດລາວເຮົາເບິ່ງເນາະ. ດຽວນີ້ກໍຊິມາປີນີ້ວ່າອົດບໍ່ໄດ້ ເພາະວ່າພີ່ນ້ອງຢູ່ໄທຫັ້ນກະບອກວ່າມາຖ່າຍໃຫ້ເບິ່ງແດ່ ກະມາເລີຍເນາະ. ແມ່ນ ເຂົ້າໃຈ ເຂົ້າໃຈ. ມີຮະ ປະກວດນາງສັງຂານເນາະ. ແມ່ນ ແມ່ນ ນີ້ກະຄົນ ແມ່ນ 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 ນີ້ເພິ່ນໃຫ້ຄຳເຫັນເລີຍພີ່ນ້ອງເດີ. ເຈົ້າ ເຈົ້າ ເຈົ້າ. ທີລະຄົນລາວເຮົາບໍ່ໄດ້ຖືຕົນຖືໂຕເນາະ. ຂ້າພະເຈົ້າກະມາຍ້ອນວ່າ FC ເນາະ ມາ FC ອັນນີ້ເພິ່ນເຮັດງາມຫຼາຍ ທາສີທອງໝົດເນາະ. ກະທ່ານເຫັນເນາະ ກະຊິມີ security ມີ security ຍາມເນາະ. ທາງນອກກະຊິແມ່ນລົດນີ້ທ່ຽວ ບໍ່ມີບ່ອນຈອດ ບໍ່ມີບ່ອນຈອດເນາະ. ກະປະມານນີ້ ກະຄ່າເຂົ້າ 5 ໂດລາ ພີ່ນ້ອງເດີ 5 ໂດລາ. ກະບັດຂ້າພະເຈົ້າທິດແລ້ວນີ້ກະ 15 ໂດລາເນາະ. ວັນສຸກເພິ່ນບໍ່ເອົາ ເພິ່ນເອົາວັນເສົາ 15 ໂດລາ ແລ້ວວັນທິດເອົາ parking 10 ໂດລາເນາະ. ຢູ່ນີ້ຄ່າເຂົ້າເພິ່ນເອົາ 5 ໂດລາ ແຕ່ວ່າ parking ຫັ້ນບໍ່ມີຫຼາຍ ກະທ່ານຊອກຈອດເອົາເອງເນາະ ກະປະມານນີ້ ຊອກຈອດເອົາເອງ. ຂ້າພະເຈົ້າກະຊິຖ້າໃຫ້ທ່ານໄປເຫັນຖະໜົນຫົນທາງໜ້ອຍໜຶ່ງ ປະມານນີ້. ດຽວນີ້ກະເຂົາເຈົ້າກະມີ security ແລ້ວກະມີອັນນ່າ ຄົນມາເກັບປີ້ເນາະ ເກັບເງິນຕ່າງໆ ກະແບບນີ້ທີ່ທ່ານເຫັນເນາະ. ສ່ວນຫຼາຍກະເປັນຜູ້ຍິງເນາະ ກະເປັນຜູ້ຍິງ ກະຫຼາຍໆຄົນຊ່ອຍກັນເນາະ ເຂົາເຈົ້າກະຊ່ອຍກັນ. ແລ້ວຫຼັງຈາກເສັດສິ້ນໃນຄ່ຳຄືນມື້ນີ້ ເຂົາເຈົ້າກະຊິໄປນັບເງິນ ແລ້ວກະ ບໍ່ເປັນຫຍັງ ບໍ່ເປັນຫຍັງ. ນີ້ຄົນລາວກຳລັງເຂົ້າມາເນາະ. ອັນນີ້ກະເປັນຄຸ້ມບ້ານ ຄຸ້ມບ້ານຄົນຢູ່ເນາະ. ກະສ່ວນຫຼາຍກະມີຄົນລາວກະຫຼາຍຢູ່ຄຸ້ມນີ້ ເພາະວ່າຄົນລາວຢູ່ຮ່ວມກັນນີ້ແມ່ນຢູ່ລັດນີ້ລະ ຢູ່ເມືອງຊາກິນ້ອຍລະ ແລ້ວກະຢູ່ເມືອງ ນິວໄອເບີເຣຍ ລຸຍເຊຍນາ ທີ່ວ່າຄົນລາວຢູ່ຮ່ວມກັນຫຼາຍເນາະ. ກະ parking ເປັນຊີ້ລະ ປະມານນີ້ເນາະ. ນີ້ຄົນກຳລັງເຂົ້າມາເນາະ ຫຼັ່ງເຂົ້າມາ. ເບິ່ງດູນີ້ພີ່ນ້ອງເນາະ. ນີ້ຄົນກຳລັງຫຼັ່ງໆເຂົ້າມາ ຄົນຍົກມືແທ້ກະມີ. ເບິ່ງດູນະ ອັນນ່າ ລູກໃພ້ຂ້າພະເຈົ້າກະມາເນາະ ລູກໃພ້ຂ້າເພິ່ນມາ ອີລຽນ. Ilian, you saw me? Ilian. ລູກຂອງລູກຊາຍກະມາເນາະ ລູກຂອງລູກຊາຍກະມາ ຢ່າ ກະຄົນຂະເໝນເນາະ. ບຸນປີໃໝ່ ປີໃໝ່ລາວຢູ່ບ້ານຫັ້ນ ລູກຂອງລູກຊາຍບໍ່ໄປ ບັດປີໃໝ່ຢູ່ຟອດເບີດນີ້ມາເນາະ ເຮັດໃຫ້ຂ້າພະເຈົ້າຄິດຮອດລູກນະ ປະມານນີ້. ຕັ້ງມາຖ່າຍຮູບຊື່ເດີ ບໍ່ເຂົ້າທາງນັ້ນດອກ ຂັບໄປກັບມາ. ຢ່າ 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 ເພາະວ່າລົດຕຳຫຼວດນີ້ ເຂົາເຈົ້າກໍຮັກສາຕະຫຼອດ 24 ຊົ່ວໂມງເດີພີ່ນ້ອງເດີ ຈົນແຈ້ງ ຈົນແຈ້ງແຕ່ລະມື້ ຕາມຂ້າພະເຈົ້າຮູ້ ເພາະວ່າລົດຕຳຫຼວດຊິເລາະຢູ່ຄຸ້ມນີ້ຕະຫຼອດເນາະ. Yeah. The police car will, you know, stand by until in the morning. Yeah. Until the morning. Okay. ເຂົ້າໄປໃນຕໍ່. ກະຄືເວົ້າເນາະ ລູກໃພ້ກະມາ ເພາະວ່າລູກຊາຍຂ້າພະເຈົ້າກະເສຍຊີວິດໄປແລ້ວເນາະ ກະແຕ່ປີ 2022 ເດືອນ 2 ເນາະ. ກະຂ້າພະເຈົ້າໄດ້ເວົ້າຫຼາຍຄລິບແລ້ວ ບັດນີ້ມາເຫັນລູກໃພ້ກັບຫຼານພາກັນມາ ກະນ້ຳຕາຍ້ອຍໜ້ອຍໜຶ່ງເນາະ. ທັກທາຍຫຼານກະບໍ່ປາກນຳ ຂ້າພະເຈົ້າວ່າບໍ່ຮູ້ເປັນຫຍັງເນາະ ເພາະວ່າຫຼານຂ້າພະເຈົ້າບໍ່ມັກເຂົ້າກ້ອງ ບໍ່ມັກເຂົ້າກ້ອງ ປະມານນີ້. ກະດຽວນີ້ກະເປັນເວລາຢູ່ 8 ໂມງເຄິ່ງ ກະເພິ່ນຊິສະຫຼອງກັນຈົນຮອດ Hello ກະຈົນຮອດ 12 ໂມງຄືນພຸ້ນລະເນາະ ກະປະມານນີ້. Look at him. ເຂົາເຈົ້າວ່າມື້ນີ້ຄົນຊິບໍ່ຫຼາຍປານໃດເນາະ ສ່ຳນີ້ຂ້າພະເຈົ້າວ່າຫຼາຍແລ້ວ ຫຼາຍກວ່າສຸວັດແລ້ວເນາະ ປະມານນີ້. ປີກາຍນີ້ເນາະ ເຂົາເຈົ້າມີຝ້າຍຜູກແຂນເນາະ ແຕ່ວ່າປີນີ້ເພິ່ນບໍ່ໄດ້ເຮັດ ຫຼືວ່າມີການສິ້ນເປືອງບໍ ເພິ່ນກໍເລີຍມາປ່ຽນເອົາຕິເກັດເນາະ. ວັດທີ່ມີລາຍໄດ້ຫຼາຍທີ່ສຸດຢູ່ໃນປະເທດສະຫະລັດອາເມລິການີ້ເນາະ ກໍແມ່ນວັດເທນເນຊີນະ ແລ້ວກໍວັດລາວເທນນິມິດສັກຂີ້ນ້ອຍລະເນາະ. ແຕ່ວ່າຄ່າເຂົ້າຫັ້ນກະຕ່າງກັນເດີ ການເຂົ້າມາໃນບຸນວັດນີ້ ແຕ່ລະບ່ອນມັນຕ່າງກັນເນາະ. ລາງວັດກະບໍ່ເກັບ ລາງວັດນ້ອຍເນາະ ລາງວັດກະເກັບ 5 ດອນ ຄືວັດນີ້ລະເກັບ 5 ດອນເນາະ. ສະນັ້ນລະຄົນຈຶ່ງມາຫຼາຍ. ລາງວັດກະເກັບ 10 ດອນເນາະ. ຕາມຂ້າພະເຈົ້າຈື່ນີ້ແມ່ນວັດ ແມ່ນວັດອັນນ່າ ຢູ່ອາກັນຊໍເນາະ ວັດຟອດສະມິດ ເພິ່ນເກັບ 10 ດອນເນາະ ລະບໍ່ມີຄ່າຈອດລົດ ທ່ານຈອດໄດ້ຟຣີເນາະ ປະມານນີ້. ເພາະວ່າລາງວັດທັງເສຍທັງຄ່າຈອດລົດ ແລ້ວກະເສຍຄ່າທັງເຂົ້າເນາະ ແລ້ວແຕ່. ຂ້າພະເຈົ້າບໍ່ໄດ້ສະເພາະເຈາະຈົງເດີພີ່ນ້ອງເດີ ເວົ້າລວມເນາະ ເວົ້າລວມ. ກະເວົ້າໃຫ້ພີ່ນ້ອງຮູ້ຈັກຫັ້ນລະ ກະປະມານນີ້. ທ່ານກະຊິໄດ້ຍິນສຽງເພງທາງນອກແດ່ ເພາະວ່າແຕ່ລະບ້ານເຂົາເຈົ້າກະຄືເວົ້າລະ ຄົບກັນນຳກັນເນາະ ກະບາງເຮືອນກະຕ້ອນຮັບພີ່ນ້ອງເນາະ ຕ້ອນຮັບພີ່ນ້ອງທີ່ມາຫຼິ້ນມາຫົວ ປະມານນີ້ລະເນາະ. ມື້ນີ້ທ່ານຊິມີບ່ອນຍ່າງ ບ່ອນຍ່າງນີ້ຊິບໍ່ມີລະມື້ອື່ນນີ້ເນາະ ປະມານນີ້. ເຈົ້າກໍມີ security ເຕັມໄປໝົດລະວັດນີ້ເນາະ. ເພາະວ່າເມື່ອກ່ອນນີ້ບຸນແບບນີ້ນີ້ ແຖວຟອດເວີດນີ້ ອຶກກະທຶກລະຄົນນະພີ່ນ້ອງເນາະ ສະໄໝແຕ່ກີ້ເນາະ. ເດັກນ້ອຍນີ້ກໍຊິຕີກັນ ແຕ່ລະຄົນລະຄົນນະ ກິນເຫຼົ້າເມົາຢາລະ. ດຽວນີ້ໄຄຂຶ້ນມາຫຼາຍ ຊິຫາຍາກເນາະ ຊິຫາຍາກຫຼາຍ ເພາະວ່າຂ້າພະເຈົ້າກໍທ່ອງທ່ຽວມາຫຼາຍຫົວເມືອງແລ້ວ ກໍຢູ່ຫຼາຍປີແລ້ວ ປະເທດສະຫະລັດອາເມລິກາກໍ 40 ກວ່າປີແລ້ວເນາະ. ແລ້ວນີ້ເຂົາເຈົ້າກໍຊິບໍ່ ເດັກນ້ອຍຄົນລາວເຮົານີ້ ຫຼືວ່າຄົນເອເຊຍເຮົານີ້ກໍປ່ຽນນິໄສແລ້ວ ເຂົາເຈົ້າກໍພຽງແຕ່ມ່ວນຊື່ນດຽວນີ້ເນາະ ເພາະວ່າແຕ່ລະຄົນກໍມີຄວາມຮູ້ແລ້ວ ຮຽນສູງເນາະ. ແຕ່ວ່າຂ້າພະເຈົ້າກໍທ່ຽວມາວັດນີ້ກໍຫຼາຍເທື່ອແລ້ວ ປີກາຍນີ້ກໍມາ ກໍບໍ່ມີການທະເລາະວິວາດຫຍັງເລີຍລະພີ່ນ້ອງເນາະ. ຮອມນີ້ຊິຫຼາຍ ເພາະວ່າເປັນບ່ອນຂາຍເຄື່ອງ ຂອງຢູ່ຂອງກິນເນາະ ປະມານນີ້. ກະຮ້ານຂາຍເຄື່ອງກະເຕັມຄືປີກາຍນີ້ ກະຫຼາຍຄືປີກາຍນີ້ເນາະ. ກະຄືເວົ້າລະ ລູກຊອດລາວ ຊອດຕ່າງປະເທດນີ້ ຢູ່ໃນປະເທດສະຫະລັດອາເມລິການີ້ ມີປະມານ 10,000 ກວ່າຄົນເນາະ. ເຂົາເຈົ້າສຳຫຼວດໄດ້ແລ້ວວ່າ ທີ່ວ່າແຕ່ງງານກັບຕ່າງປະເທດ ເພາະວ່າເຂົາເຈົ້າກຳໄດ້ເນາະ ປະມານ 10,000 ກວ່າຄົນເນາະ ປະມານ 10,000 ກວ່າຄົນ. ແຕ່ດຽວນີ້ຊິຫຼາຍກວ່ານີ້ບໍ່ ຄືບໍ່ຮູ້ເນາະ ກໍປະມານນີ້. ວ່າທຸກຄົນນີ້ກໍລໍຄອຍ ລໍຄອຍບຸນປີໃໝ່ຢູ່ວັດລາວເທວະນິມິດ ຊາກິນໍ ຫຼືວ່າຟອດເວີດເນາະ ລັດເທັກຊັສເນາະ. ກໍຄືຂ້າພະເຈົ້າໄດ້ເວົ້າໄປລະ ບຸນປີໃໝ່ລາວຢູ່ອາເມລິກາຈະໄປຮອດເດືອນ 8 ສິງຫາເນາະ ເດືອນສິງຫາ. ອັນນີ້ກໍເປັນ ລົດຂາຍຟູດທຣັກເນາະ ແຕ່ວ່າເພິ່ນຂາຍແບບໄອສະຄຣີມ ຢ່າ. ຄລິບນີ້ຂ້າພະເຈົ້າຊິມາພະຍາຍາມອ່ານ ຊິໄປອ້ອມເນາະ ໃຫ້ທ່ານໄດ້ເຫັນວ່າຄົນຫຼາຍປານໃດ. Nice dog. Wow. Look at him. Be nice. How you doing? Pretty, pretty. Yeah, thank you, thank you. Pretty dog. Wow. Pretty dog. ກະຄົນຂາຍເຄື່ອງຈິວເວລີ ເຂົາເຈົ້າກໍເອົາເຄື່ອງມາໂຊ ເອົາມາໂຊເນາະ. ຫຼາຍຄົນເຫັນກ້ອງ ເຂົາເຈົ້າກໍຍົກມືໃສ່. You see the people when they see my camera, they not afraid of that. ບາງຄົນມານີ້ກໍມາເພື່ອອາຫານ ມາລອງກິນອາຫານເນາະ ປະມານນີ້. ອັນນີ້ກໍເປັນກຸ່ມຂອງຄົນຫວຽດນາມເນາະ ເພາະວ່າທຸກຊາດນີ້ເຂົ້າມາຫຼິ້ນບຸນປີໃໝ່ລາວໄດ້ ບໍ່ຈຳເປັນເຊີນເນາະ ແຕ່ວ່າບຸນປີໃໝ່ຂອງຈີນ ບຸນປີໃໝ່ຂອງຫວຽດ ບຸນປີໃໝ່ຂອງ ບໍ່ເຖິງເຊີນກໍທຸກຄົນກໍສະຫຼອງກັນແລ້ວ ແຕ່ວ່າບຸນປີໃໝ່ລາວນີ້ບໍ່ຈຳເປັນເຊີນ ກໍທຸກຄົນມາຮ່ວມເລີຍເນາະ ເຂົາເຈົ້າກໍມ່ວນເຂົາເຈົ້າ. ຂ້າພະເຈົ້າກໍໄປເລາະຖ່າຍຮູບຢູ່ແຖວມິສຕັນເນາະ ແລ້ວກໍມາລົງຄລິບແດ່ ກໍມາລົງແດ່ ມານອນ ຜູ້ສາວຍົກມືໃສ່ຜູ້ສາວນ້ອຍ. ອັນນີ້ກໍແມ່ນຮ້ານສາວຈັນ ອາລາບາມາ. ໂອ້ ຮ້ານນີ້ມາແຕ່ອາລາບາມາ ເພິ່ນຊິຂາຍເຂົ້າຫຼາມ ຂາຍນ້ຳອ້ອຍເນາະ ປະມານນີ້. ນີ້ກໍຮ້ານດຣາກອນບອມ ເປັນແບບວ່າບາບີຄິວເນາະ ກໍຊອດສວຍໆ ສາວນ້ອຍເພິ່ນຍົກມືໃສ່ພຸ້ນ. ຮ້ານນີ້ຂ້າພະເຈົ້າໄລ່ເບິ່ງນີ້ ດຽວນີ້ມີ 70 ກວ່າຮ້ານແລ້ວເນາະ ລາງເທື່ອເຂົາເຈົ້າກໍມາເພີ່ມອີກມື້ອື່ນເນາະ. ປີກາຍນີ້ມີ 100 ກວ່າຮ້ານ. ກະເດີນກໍເປັນຊີ້ລະພີ່ນ້ອງເນາະ ກະມີບ່ອນນັ່ງ ບາງຄົນກະບໍ່ມີບ່ອນນັ່ງພໍ ກະໄດ້ຢືນເອົາ ກະຍ່າງເລາະເນາະ ເພາະວ່າເຂົາເຈົ້າເຮັດຢູ່ເດີ່ນເລີຍເນາະ. ຄັນເວົ້າແລ້ວກະເຂົາເຈົ້າອາໄສເດີ່ນວັດເນາະ ເປັນບ່ອນນັ່ງຊຸມແຊວກັນເນາະ ແລ້ວເຂົາເຈົ້າກໍຊິມີແບບເທັນ ຫຼືວ່າເປັນຕູບເນາະ ປະມານນີ້. ພວກເຂົາເຈົ້າມາຂາຍເຄື່ອງ ແພງປານໃດເຂົາເຈົ້າກໍສູ້ເນາະເດີ ແພງປານໃດເຂົາເຈົ້າສູ້ເນາະ. ມື້ອື່ນເນາະ ມື້ອື່ນຈະມີການຕັກບາດເນາະ ເມື່ອເຊົ້າຄ່ຳມາກໍຈະມີການປະກວດນາງສົງການ ກໍມີຮ້ານອາຫານ ແລ້ວກໍການລື່ນເລີງນະ ແລ້ວວັນອາທິດກໍຊິມີຂະບວນພາເຣດ ຈ້າ ຂອງນາງສົງການ ກໍຊິມີພະສົງ ແລ້ວກໍຫຼາຍໆຄະນະເຂົ້າມາຮ່ວມນະ ກໍເປັນພາເຣດທີ່ໃຫຍ່